ອ້າວ ພີ່ນ້ອງ ສະບາຍດີ ສະບາຍດີ ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ກັບບ່າວລິ ພີ່ນ້ອງ ມາເຮືອນແລ້ວ ຫຼັງຈາກທີ່ເຮົາໄປຖ່າຍສາວເທືອງ ພີ່ນ້ອງ ສອງຄລິບ ບ່າວລິໄປຖ່າຍສາວເທືອງ ມາເຮືອນແລ້ວ ພີ່ນ້ອງ ລູກກໍໄຂ້ ແລ້ວກໍຫຼານກໍໄຂ້ ມາລຸມມາເຕົ້າ ພີ່ນ້ອງເນາະ ກໍເລີຍພ້າວມາແດ່ ເຮົາຢູ່ຄ່ຳບໍ່ໄດ້ ວ່າຊັ້ນຊະ. ເຮົາ ເທົ່າແຕ່ວ່າຕອນນີ້ເຮືອນຊານກໍຍັງບໍ່ໄດ້ດຳເນີນການໄປຮອດໃສ ເຮົາກໍເລີຍແບບວ່າເຮົາບໍ່ໄດ້ອັນນັ້ນຢູ່ຫັ້ນເຖິງກໍໄດ້ເນາະ ດົນໆຈັ່ງ ແບບວ່າເຮົາໄປຖ່າຍຄລິບໜຶ່ງສອງຄລິບ ເຮົາກໍມາຫັ້ນນະ ພີ່ນ້ອງເນາະ. ວຽກຢູ່ເຮືອນກໍມີເດ້ ເຮົາກໍເລີຍມາ ພີ່ນ້ອງເນາະ ມາເບິ່ງເມຍ ພາເມຍໄປຮັກສາ 2-3 ວັນ ພີ່ນ້ອງ. ຢູ່ອັນນັ້ນ FC ຖາມບ່າວລິຢູ່ວ່າ ຄືບໍ່ຖ່າຍຄລິບໃຫ້ເບິ່ງແດ່ ເພິ່ນວ່າ ບ່າວລິໄປແລ້ວແມ່ນບໍ່ມີເວລາຖ່າຍເລີຍ ພີ່ນ້ອງເນາະ ບໍ່ມີເວລາຖ່າຍຄລິບ ຖ່າຍລົງເພຈເລັກໆນ້ອຍໆ ເພາະວ່າມັນມາລຸມມາເຕົ້າຫັ້ນນະ ມັນກຸ້ມໃຈເນາະ ພີ່ນ້ອງເນາະ. FC ນະ ພີ່ນ້ອງເນາະ ບາງຄົນວ່າຊັ້ນຊະ FC ບາງຄົນເນາະ ເພິ່ນກໍນັ້ນແລ້ວ ເພິ່ນວ່າ ເວນກຳກຳລັງຕາມທັນເດ້ ເພິ່ນວ່າ. ໂອ້ ພີ່ນ້ອງເນາະ ໜ້າຈະແມ່ນຢູ່ເດີ ພີ່ນ້ອງເນາະ. ທຸກສິ່ງທຸກຢ່າງ ທຸກຄົນນະ ລ້ວນແລ້ວແຕ່ມີເວນມີກຳ ກຳເກົ່າ ບຸນເກົ່າ ບຸນແຕ່ຊາດທີ່ແລ້ວ ກຳແຕ່ຊາດທີ່ແລ້ວ ມັນກະຊິມາຊົດໃຊ້ກຳໃນຊາດນີ້ ບໍ່ວ່າໃຜ ພີ່ນ້ອງເອີຍເນາະ ບໍ່ວ່າໃຜໃນໂລກວ່າຊັ້ນຊະ. ແມ້ຕັ້ງແຕ່ເຈົ້າຊີວິດຫັ້ນນະ ເຈົ້າຊີວິດນີ້ ເປັນເຈົ້າເປັນນາຍ ເປັນແພດເປັນໝໍກໍຕາມ ຄົນເຮົາກໍຕ້ອງມີຍາມເຈັບຍາມປ່ວຍວ່າຊັ້ນຊະ. ບໍ່ມີໃຜທີ່ບໍ່ເປັນຫຍັງຈັກເທື່ອເນາະ ພີ່ນ້ອງເນາະ. ມັນມີເຈັບປ່ວຍດີເຊົາ ບາງຄົນກໍເຈັບປ່ວຍຕາຍເລີຍກໍມີ ບາງຄົນກໍເຈັບແລ້ວດີກໍມີ ແບບນັ້ນໃດ໋ ພີ່ນ້ອງເອີຍ. ມັນຄົນເຮົາມີເວນມີກຳເບິດທຸກຄົນເນາະ ຫຼືວ່າຜູ້ທີ່ຄອມເມັນຫັ້ນນະ ກໍໃຫ້ລະວັງໂຕໄວ້ ພີ່ນ້ອງເນາະ. ສັກມື້ໜຶ່ງເວນກຳ ກໍເຮົາຊິຕາມທັນເຮົາເອງເນາະ ພີ່ນ້ອງເນາະ. ບໍ່ແມ່ນວ່າເວົ້າໄດ໋ ບໍ່ແມ່ນເວົ້າກໍສຽດສີຜູ້ທີ່ເພິ່ນຄອມເມັນບໍ່ດີໄດ໋ ແບບວ່າໃນຄວາມເປັນຈິງຂອງໂລກມະນຸດ ວ່າຊັ້ນຊະ. ເຮົານັບຖືສາສະໜາພຸດນີ້ ເຮົາເຊື່ອເລື່ອງເວນເລື່ອງກຳ ການທຳດີໄດ້ດີ ທຳຊົ່ວໄດ້ຊົ່ວ ເຮົາເຊື່ອເລື່ອງໂຕນີ້ ພີ່ນ້ອງເອີຍເນາະ. ທຳດີໄດ້ດີ ທຳຊົ່ວໄດ້ຊົ່ວນີ້ ຕິດເຕີບ ພີ່ນ້ອງເນາະ. ເລື່ອງລາວກັບບ່າວລິທີ່ອັນນັ້ນນະ ພີ່ນ້ອງເນາະ ດີໃຈທີ່ແກ້ໄຂ ແລ້ວກະມັນຈົບດ້ວຍດີແຕ່ລະເລື່ອງນະ ພີ່ນ້ອງ ຈັ່ງບໍ່ມີບາບມີເວນຕໍ່ກັນເນາະ ພີ່ນ້ອງເນາະ. ເພາະວ່າທຸກເລື່ອງທຸກລາວນະ ມັນເປັນເລື່ອງຂອງຜູ້ຫຼັກຜູ້ໃຫຍ່ເພິ່ນ ແຕ່ວ່າຢູທູບແຕ່ລະຄົນກໍເປັນຕົວແທນຜູ້ໃຫຍ່ ມັນເລີຍມາລຸມມາຕ້ວຍເນາະ ພີ່ນ້ອງເນາະ. ບໍ່ມີໃຜຢາກຮ້າຍກັນ ແລ້ວກໍບໍ່ມີໃຜອິດສາກັນ ຄື FC ບາງທ່ານຄອມເມັນວ່າ ອິດສາຜູ້ນັ້ນແລ້ວ ອິດສາຜູ້ນີ້ແລ້ວ ບໍ່ໄດ໋ ພີ່ນ້ອງເນາະ ບໍ່ ມັນແຕ່ລະຄົນນະ ບໍ່ມີໃຜອິດສາໃຜໃນໂລກນີ້ຮະ. ແຕ່ລະຄົນຫາກິນໃສ່ປາກໃຫ້ມັນກຸ້ມຕົວເອງກໍພໍແລ້ວ ບໍ່ໄດ້ຄິດວ່າອິດສາຜູ້ນັ້ນອິດສາຜູ້ນີ້ ບໍ່ ຊື່ໆຢູ່. ຄົນເຮົາກິນອີ່ມນຸ່ງອຸ່ນນອນຫຼັບກໍພໍແລ້ວ ພີ່ນ້ອງເນາະ ບໍ່ໄດ້ຢາກໄດ້ພິສັງມາກມາຍ. ຄົນນະ ຍາມເຈັບລະຢາກດີ ຍາມໂຊລະຢາກຫາຍ ພີ່ນ້ອງເອີຍເນາະ. ຄົນແຕ່ລະຄົນນະຕາມຫາກໍຄືຄວາມສຸກ ຄວາມສຳເລັດໃນຊີວິດ ຄວາມສຸກ ຄວາມສະບາຍ ສຸກສະບາຍ ຈັ່ງຊິຢູ່ສະໜຸກສະໜານ ພີ່ນ້ອງເນາະ. ຄືແບບນີ້ນີ້ ໃນຊ່ວງນີ້ນີ້ ບ່າວລິກໍເຈີມໍລະສຸມເນາະ ເບິດທັງເງິນທັງຄຳ ກຳແກ້ວ ເງິນກໍບໍ່ມີຢູ່ແລ້ວ ແຮ່ງເບິດຕື່ມ. ໂອ້ ໜັກ ໜັກຢູ່ຊ່ວງນີ້ກໍໄດ້ ພີ່ນ້ອງ ໜັກຢູ່. ແຕ່ວ່າເນາະ ພີ່ນ້ອງເນາະ ເຮົາກໍທຳໜ້າທີ່ຂອງເຮົາໃຫ້ດີທີ່ສຸດ. ເພິ່ນມອບໃຫ້ເຮົາເປັນສະພານບຸນ ເຖິງວ່າເຮົາຊິເຈີບັນຫາຕົວໃດກໍຕາມ ແຕ່ເຮົາຕ້ອງຮັບຜິດຊອບງານເນາະ ພີ່ນ້ອງ ຕາມຂັ້ນຕາມຕອນເນາະ ພີ່ນ້ອງເນາະ. ເພາະວ່າເຮົາຕ້ອງຕັ້ງສະຕິ ຕ້ອງແຍກເລື່ອງຄອບຄົວ ເລື່ອງງານ ເລື່ອງຄວາມເປັນຈິງ ເລື່ອງຜູ້ຫຼັກຜູ້ໃຫຍ່ເພິ່ນບອກແນວໃດ ເຮົາກໍຕ້ອງທຳຕາມເພິ່ນຈັ່ງຊັ້ນເນາະ ພີ່ນ້ອງເນາະ. ບ່າວລິເປັນຄົນທີ່ວ່າມັກປຶກສາຜູ້ໃຫຍ່ແຕ່ລະເລື່ອງ ແຕ່ລະເລື່ອງ ແບບວ່າສົມມຸດວ່າເຮົາໄດ້ໄປຮັບເປັນສະພານບຸນນີ້ ເຮົາຊິປຶກສາທຸກເທື່ອ ນັບຕັ້ງແຕ່ຊິຊື້ຫວດໜຶ້ງເຂົ້າ ຈັ່ງຊີ້ ບ່າວລິມັກຈັ່ງຊັ້ນເນາະ ມັກປຶກສາແບບນັ້ນ ວ່າພໍຊື້ບໍ່ຫວດນີ້ ບ່າວລິກໍຖາມເນາະ ແບບວ່າບໍ່ແມ່ນວ່າບ່າວລິເປັນຄົນຈຸກຈິກຈຸກຈີ້ເດ້ ແຕ່ວ່າຄວາມລະອຽດ ບ່າວລິເປັນຄົນທີ່ມັກຢາກໃຫ້ມັນລະອຽດກັບອັນນັ້ນນະ ກັບສິ່ງຂອງ ແລ້ວກະການເຮັດເນາະ ການເຮັດງານເນາະ ພີ່ນ້ອງເນາະ. ບ່າວລິບໍ່ໄດ້ເວົ້າກັບໃຜໃດ໋ ພີ່ນ້ອງ ບໍ່ໄດ້ເວົ້າກັບໃຜ. ຄືທີມງານເນາະ ເບົາລິ ມື້ເຊົ້ານີ້ເບົາລິໄປໃຫ້ກຳລັງໃຈທີມງານ ກໍໄປໃຫ້ກຳລັງໃຈອີ່ຫຼີພີ່ນ້ອງ ເພາະວ່າເຮົາເປັນຮັກແພງທີມງານເດ້ ເຖິງວ່າເລື່ອງລາວບໍ່ກ່ຽວຂ້ອງກັບເຮົາກໍຢ່າ ແຕ່ວ່າເຮົາໄປໃຫ້ກຳລັງໃຈກັນນັ້ນ ມັນເປັນສິ່ງທີ່ດີເນາະພີ່ນ້ອງເນາະ. ຄືວ່າເຮົາເຮັດເປັນລະບົບທີມງານ ຜິດຖືກເຮົາຮູ້ຢູ່ແກ່ໃຈແຕ່ລະອັນເນາະ ເຮົາເຮັດ ເຮົາກໍຮັກແພງທີມງານເຮົາເນາະ ແຕ່ວ່າຖ້າທີມງານຢູ່ບ່ອນຜິດນີ້ ເບົາລິກໍບໍ່ໃຫ້ກຳລັງໃຈທັງມວນໄດ໋ ແຕ່ວ່າທີມງານນີ້ ເຮົາຄິດວ່າໂອເຄແລ້ວ ທີມງານ ສິ່ງທີ່ທີມງານເຮົາເຮັດນີ້ມັນໂອເຄ ມັນຖືກ ເຮົາຈັ່ງໃຫ້ກຳລັງໃຈກັນເນາະ. ແຕ່ວ່າຢ່າດຣາມາກັນເດີພີ່ນ້ອງ ບໍ່ວ່າທີ່ຊ່ອງໃດກໍບໍ່ໃຫ້ດຣາມາພາດພິງ ມາເມັ້ນຢູ່ຊ່ອງເບົາລິພາດພິງຜູ້ນັ້ນ ໄປເມັ້ນຢູ່ຊ່ອງນັ້ນພາດພິງເບົາລິນີ້ ບໍ່ເອົາແບບນັ້ນພີ່ນ້ອງເນາະ. ມຸມມອງເຮົາຖ່າຍກ່ຽວກັບເລື່ອງໃດ ເຮົາກໍຄອມເມັ້ນໄປນຳເລື່ອງນັ້ນ ຄືເຮົາຖ່າຍສາວເທືອງກໍໃຫ້ຄອມເມັ້ນມຸມມອງໃນເຮືອນສາວເທືອງຫັ້ນ ເຊັ່ນວ່າເປັນການແນະນຳ ແນະນຳວ່າເຮືອນສາວເທືອງໃຫ້ເຮັດຈັ່ງຊັ້ນເດີ ເຮືອນໃຫ້ສາວເທືອງໃຫ້ເຮັດແບບນີ້ເດີ ນີ້ ແບບນີ້ມັນຊິໂອເຄກວ່າເຮົາຊິເມັ້ນພາດພິງຜູ້ອື່ນ ພີ່ນ້ອງເອີຍເນາະ. ເບົາລິກໍອັນມີ FC ຄືກັນ ພີ່ນ້ອງ ຜູ້ຮັກແພງກໍມີ ແຕ່ລະຄົນນະມີຄົນຮັກຄົນແພງເນາະ ແລ້ວກໍເບົາລິບໍ່ຢາກໃຫ້ຄົນທີ່ຮັກແພງເບົາລິຫັ້ນນະ ຄອມເມັ້ນ ແລ້ວກໍສຽດສີໄປທາງຜູ້ອື່ນ ວ່າຜູ້ນັ້ນເປັນຈັ່ງຊັ້ນ ຜູ້ນີ້ເປັນຈັ່ງຊີ້ ເບົາລິບໍ່ຢາກໃຫ້ຄອມເມັ້ນແບບນັ້ນຫັ້ນນະ. ເຮົາຢູ່ໃນຈຸດຂອງເຮົາເນາະ ຢູ່ໃນຈຸດຂອງເຮົາ ແລ້ວກໍຖ້າຮັກແພງເບົາລິກໍຮັກແພງເບົາລິ ຖ້າຊັງກໍຊັງຫັ້ນນະພີ່ນ້ອງ ເພາະວ່າເຮົາບໍ່ສາມາດບັງຄັບຜູ້ໃດໄດ້ເນາະ ໃນໂຕນີ້ຫັ້ນນະ. ມີແຕ່ວ່າຕໍ່ໄປນີ້ກໍບໍ່ໃຫ້ພາດພິງເຖິງກັນຫັ້ນນະ ແຕ່ລະອັນເນາະ ໂຕໃດທີ່ມັນຖືກມັນຜິດກໍແກ້ໄຂກັນໄປ ແລ້ວກໍຈົບເນາະ. ບໍ່ແມ່ນວ່າຊິເຫັນແບບນັ້ນ ເຫັນເປັນແນວໃດຊິໄປຊົມນຳໜ້າກັນ ເຫັນເປັນແນວນັ້ນຊິໄປຢ້ຳເຕີມກັນ ບໍ່ເຮັດແບບນັ້ນພີ່ນ້ອງເນາະ. ເຖິງວ່າ FC ກໍເປັນ FC ກໍຕາມ ແຕ່ວ່າບໍ່ຢາກໃຫ້ເຮັດແບບນັ້ນ ເພາະວ່າບໍ່ມີສິ່ງໃດທີ່ດີໄປກວ່າການໃຫ້ກຳລັງໃຈກັນເນາະພີ່ນ້ອງເນາະ. ເລື່ອງມັນຈົບທຸກຢ່າງແລ້ວກໍໂອເຄ ເບົາລິເປັນກຳລັງໃຈໃຫ້ເບິດທຸກຄົນ. ເອົ້າ ພີ່ນ້ອງ ມື້ນີ້ກໍເບົາລິຊິມາສຳພາດເມຍເບົາລິເອງເນາະ ເປັນຈັ່ງໃດຫຼັງຈາກເມືອຮັກສາອາການເນາະ ຮັກສາອາການແລ້ວພີ່ນ້ອງເນາະ ອາການທາງເປັນນຳຄູບາອາຈານວ່າຊັ້ນຊະ ທີ່ເພິ່ນບໍ່ພໍໃຈ ແລ້ວກໍເລີຍເມືອຄອບເມືອອັນນັ້ນເພິ່ນທາງນັ້ນ ເມືອຄອບເພິ່ນທາງບ້ານ ເດີນທາງເມືອ 400 ກິໂລພີ່ນ້ອງເນາະ ໄປ 400 ກັບ 400 ເນາະ ຈົນເພຍພຸ້ນລະ. ເບົາລິນອນຄືນນີ້ກໍນອນບໍ່ເຕັມອີ່ມ ເພາະວ່າລູກກໍໄຂ້ເດ້ ຫຼານກໍໄຂ້ ລຸກເອົາຢາໃຫ້ລູກໃຫ້ຫຼານກິນ ເບິ່ງເຂົາແລ້ວພີ່ນ້ອງເນາະ. ພໍ່ເບົາລິກໍບໍ່ຢູ່ແລ້ວເດ້ ເຮັດໄດ້ຊະພີ່ນ້ອງເນາະ ມັນຕ້ອງໄດ້ສູ້. ເມືອບ້ານກໍພໍ່ເຖົ້າກໍບໍ່ສະບາຍອີກໄດ໋ພີ່ນ້ອງເອີຍເນາະ. ຊື້ເຂົ້າໄວ້ໃຫ້ເພິ່ນສອບໜຶ່ງ ແລ້ວກໍເງິນຄຳກຳແກ້ວແດ່ໄວ້ໃຫ້ເພິ່ນ ຊື້ອາຫານການກິນມາໄວ້ໃຫ້ເພິ່ນ. ໂອ້ ຄົບນະພີ່ນ້ອງເນາະ ຖືວ່າມາລຸມມາຕ້ວຍແຫຼະ. ເຮົາກໍທຳໜ້າທີ່ລູກໃຫ້ດີທີ່ສຸດ ເຖິງວ່າເຮົາຊິເມືອແບບບໍ່ສົມບູນກໍຕາມ ເມືອແບບເຮົາເມືອປົວກັນ ເມືອນັ້ນກັນ ແຕ່ວ່າເຮົາກໍຕ້ອງທຳໜ້າທີ່ລູກໃຫ້ດີທີ່ສຸດ ໃນເມື່ອເພິ່ນເບິດເຫື່ອເບິດແຮງແລ້ວນະ ພີ່ນ້ອງເນາະ. ແຕ່ວ່າເຮົາບໍ່ໄດ້ຖ່າຍໃຫ້ເບິ່ງ ໄວ້ເມືອຮອບໜ້າເບົາລິຊິຖ່າຍໃຫ້ເບິ່ງເດີພີ່ນ້ອງເນາະ. ເຮືອນພໍ່ເຖົ້າພໍ່ຕາເບົາລິນະ ເບົາລິຊິຖ່າຍໃຫ້ເບິ່ງວ່າເປັນຈັ່ງໃດ. ເມືອແລ້ວມັນເມື່ອຍແຮງ ແລ້ວເບົາລິບໍ່ຢາກຖ່າຍ ແຕ່ເກົ່ານະ ເມືອແລ້ວເມື່ອຍ ແລ້ວມັນຢາກຫາລີ້ນອນໂລດຫັ້ນນະ ເມື່ອຍເດ້ພີ່ນ້ອງ. ໄປເບິ່ງນຳກັນມື້ນີ້ພີ່ນ້ອງ ເບິ່ງສາວນ້ຳກ່ອນ. ດີແຕ່ວ່າເຮົາໄດ້ພາຫະນະພີ່ນ້ອງເນາະ. ເຮົາຊື້ລົດປະມານທິດໜຶ່ງທິດປາຍແຫຼະ ປະມານທິດປາຍ 2 ທິດໄດ້ບໍ່ພີ່ນ້ອງ? ລົດວີໂກ້ກໍໄດ້ ຊື້ແລ້ວເຮົາກໍໄປປ່ຽນນ້ຳມັນເຄື່ອງ ປ່ຽນນ້ຳ ປ່ຽນລູກໝາກແດ່ພີ່ນ້ອງ ຄົບສູດວ່າຊັ້ນຊະ ສາລະພັດລະເພ. ແລ້ວເຮົາກໍເດີນທາງໄກ ມື້ນີ້ມາກໍເລີຍ ເຮົາກໍເລີຍລ້າງຊະພີ່ນ້ອງ ລ້າງລົດນະ. FC ບາງທ່ານກໍວ່າຢູ່ ພີ່ນ້ອງ ຄືບໍ່ເອົາລົດປີໃໝ່ໆ ເພິ່ນວ່ານະ. ໂອ້ຍ ພີ່ນ້ອງ ຊ່ຳນີ້ຍັງເບົາລິຍັງຊິບໍ່ມີປັນຍາລະ. ນີ້ ພໍໄດ້ຂີ່ໄປເຍາະໆແຍະໆ ພີ່ນ້ອງ ແຕ່ວ່າມັນກໍໂອເຄຢູ່ສຳລັບເບົາລິນະ. ນີ້ສາວນ້ຳຢູ່ນີ້ ສະບາຍດີເດີສາວນ້ຳ. ສະບາຍດີ. ຝົນຊິຕົກຫັ້ນນະ ມືດຄຶ້ມມາເບິດແລ້ວ. ມືດຄຶ້ມບໍ່? ແມ່ນ ຟ້າມືດຟ້າມົວເບິດແລ້ວເດ້. ນີ້ເນາະ ນີ້ ຕາລີມີຮອດໄມ້ໄດ໋ຫະ. ເອື້ອຍຈູລີກັບແມ່ກົງວາລີເພິ່ນຊື້ໃຫ້ ມີໄມ້ກັນສັ່ນພ້ອມ ທີ່ວ່າເຮົາຕັ້ງ ແບບວ່າມັນສຽງມັນກໍຊິຊັດເນາະ. ບໍ່ມີສະຕິບໍ່? ບໍ່ ເບິດແລ້ວ ອີສັງກໍເບິດໃນຮ້ານນະ ມີແຕ່ອັນເບິດເລີຍ. ມັນແນມເບິ່ງນະ ເຄື່ອງຈົນບາງໝົດແລ້ວໃນຮ້ານນະ ບໍ່ໄດ້ມີຫຍັງ. ກໍຊິເອົາຫຍັງ? ຫຍັງກໍເບິດຕິ? ແມ່ນ ຫຍັງກໍເບິດ. ເງິນກໍເບິດຕິ? ຂາຍເຄື່ອງໄດ້ເງິນ 4 ລ້ານ ກໍເອົາເມືອໃຊ້ເບິດແລ້ວເດ້. ຂາຍເຄື່ອງໄດ້ເງິນ 4 ລ້ານ 4 ລ້ານ ວ່າຊິໄປຊື້ເຄື່ອງມາໃສ່ຮ້ານ ແລ້ວກໍເລີຍວ່າໄປຕັ້ງຄ້າຍປົວນະ 1,300 ພໍຕັ້ງຄ້າຍແລ້ວເພິ່ນທວງເດ້ເນາະ ວ່າ ໂອ້ຍ ຕ້ອງມາຂໍຄູບາອາຈານກ່ອນເດີ ຢ້ານມັນຜິດເດ້ ເຮັດຫຍັງກໍຢູ່ໃນສິນໃນທຳເດ້ ເຮົາພັດນັບຖືສາສະໜາພຸດ. ສາວນ້ຳເອງກະ ແຕ່ລະໝ່ອງມັນກະນັບຖືຄືກັນໄດ໋ ຄືທາງໃຕ້ ທາງບ້ານສາວນ້ຳກະຊິວ່າ ຢູ່ຄູບາອາຈານໃຫ້ເພິ່ນຮັກສົມຮັກສາ ທຸກວັນສິນວັນພອນກະເອົາດອກໄມ້ທຽນຄູ່ບູຊົມບູຊາ ເວລາບໍ່ສົມບົມສຳບາຍກະໄປເປົ່ານຳເພິ່ນຈັ່ງຊີ້ນາ. ບາດນີ້ສາວນ້ຳມາຢູ່ນຳເຕົາລີນີ້ 5-6 ປີ ມັນເຂົ້າພັນສົມພັນສາກະບໍ່ເຄີຍເມືອຂອບເມືອກ່າວເພິ່ນຫັ້ນນາ ມັນກະເລີຍຢາກຜິດ. ແລ້ວກະເລີຍເພິ່ນກະວ່າເພິ່ນມາຕອງມາສູນມານຳມາທວງວ່າຊັ້ນຊະ ວ່າມາຢູ່ແນວໃດ ກິນແນວໃດນຳລູກນຳຜົວ. ເລື່ອງນີ້ກະແລ້ວແຕ່ຄືຄວາມເຊື່ອສ່ວນບຸກຄົນຫັ້ນນະ ພີ່ນ້ອງ ພີ່ນ້ອງເອີຍເນາະ. ເຮົາໄປຫາໝໍເນາະ ໝໍອັນທາງໄສຍະສາດ ເພິ່ນກໍວ່າ ແມ່ນ ບໍ່ແມ່ນຜີ ເພິ່ນວ່າຫັ້ນນະ ເປັນຂອງຮັກສາ ເພິ່ນຂອງຮັກສາຄຽດ ຄຽດກໍວ່າໄດ້. ແມ່ນ. ລະເລີຍແບບວ່າຄູບາອາຈານນະ ຫຼືວ່າອັນບໍ່ເຮັດຕາມກົດຄູບາອາຈານຫັ້ນລະ ເຮັດຜິດ. ແມ່ນ. ເພິ່ນກໍເລີຍນຳມາຢາກຈັດການ ເອົ້າ ຈະວ່າໄປ. ແມ່ນໆ ມັນປະມານນັ້ນລະ ເພິ່ນກໍເລີຍນຳມາວ່າຊັ້ນຊະ ມາຖາມວ່າ ມາຢູ່ນຳຜົວບໍ່ ຫຼືຊິມາຢູ່ພີ້ເລີຍບໍ່ ຈັ່ງຊີ້ນະພີ່ນ້ອງ. ຕາມແບບວ່າໃນຄວາມທີ່ເຮົາຖືມາວ່າຊັ້ນຊະ ຄູບາອາຈານທີ່ເຮົານົບເຮົາໄຫວ້ຢູ່ຄູ່ມື້ນີ້ລະພີ່ນ້ອງ ເພາະເຮົາກໍຖືສາສະໜາພຸດແມ່ນບໍ່ພີ່ນ້ອງ. ເພິ່ນກໍເລີຍມານຳມາຖາມຕາມໝໍເພິ່ນທວງສາວນ້ຳຫັ້ນນະພີ່ນ້ອງ ວ່າໃຫ້ເມືອແກ້ໄຂເດີ ໃຫ້ເມືອຂອບເມືອບອກເພິ່ນວ່າມາຢູ່ນຳລູກນຳຜົວ ບໍ່ໄດ້ມາຢູ່ນຳປູ່ນຳຍ່າ ມາເຮັດມາສ້າງນີ້ແຫຼະ ມັນທຸກມັນຍາກ ມາຫາກິນຫາຢາກ ມາລ້ຽງລູກລ້ຽງເຕົ້າຢູ່ເຮືອນຕົວເອງ ມາຄ້າມາຂາຍຢູ່ເຮືອນຢູ່ຊານ ໃຫ້ເມືອຂອບເພິ່ນຈົບເຈືອວ່າຊັ້ນນະພີ່ນ້ອງ. ສາວນ້ຳກໍເລີຍໂອເຄ ຖ້າວ່າຮູ້ຈັກແບບນີ້ແລ້ວ ກໍເລີຍວ່າຕັດສິນໃຈເມືອມື້ວັນຄານນີ້ແຫຼະພີ່ນ້ອງ ເມືອວັນຄານ. ພໍເມືອຮອດແລ້ວກໍມາເລົ່າສູ່ພໍ່ສູ່ແມ່ຟັງ ສູ່ຜູ້ເຖົ້າຜູ້ແກ່ຢູ່ບ້ານສາວນ້ຳພຸ້ນແຫຼະຟັງ ວ່າເລື່ອງລາວມັນ ເພິ່ນທວງວ່າແນວນັ້ນແນວນີ້ ເຮົາກໍເຮັດຕາມຫັ້ນແຫຼະພີ່ນ້ອງເນາະ. ລີ້ໝ່ອງໃດກະ ອັນວ່າເຊື່ອອັນດີໝ່ອງໃດກໍເອົາໝ່ອງນັ້ນແຫຼະເປັນໝ່ອງແມ່ນຫັ້ນນະພີ່ນ້ອງ. ກໍເລີຍວ່າເມືອ ກໍປຶກສາກັບພໍ່ກັບແມ່ ເພິ່ນກໍເລີຍຕື່ນເຊົ້າມາກໍຖືດອກໄມ້ທຽນຄູ່ພ້ອມ ຖືແພພ້ອມ ໄປຂອບລາອອກເພິ່ນຊະ ເພາະວ່າສາວນ້ຳເອງກໍຢູ່ໄກຫຼາຍ ໄປລາອອກຈາກເປັນລູກເປັນເຕົ້າເພິ່ນວ່າຊັ້ນຊະພີ່ນ້ອງ ແລ້ວມາຢູ່ພີ້ ຂໍບອກເພິ່ນຈົບເຈືອ ບອກເພິ່ນໝົດແລ້ວວ່າ ມາຢູ່ນຳລູກນຳຜົວ ມາເຮັດມາສ້າງນີ້ແຫຼະ ມັນທຸກມັນຍາກ ຢູ່ພຸ້ນມັນກໍບໍ່ມີໝ່ອງເຮັດໝ່ອງຫາ ມາເຮັດ ພໍໄດ້ຫາເຮັດພໍກິນເນາະ. ແມ່ນ ເພິ່ນກໍບໍ່ເປັນຫຍັງດອກ ມັນໄກຫຼາຍ ເພິ່ນວ່າເພື່ອຊິມາເທື່ອໜຶ່ງມັນບໍ່ງ່າຍ ຄັນບໍ່ດີອີ່ຫຼໍກໍບໍ່ໄດ້ມາຢາມກັນຫັ້ນນະ ກໍເລີຍຂອບອອກລາອອກ. ເປັນແນວໃດໃນກະຕົນກະໂຕເຈົ້າຕອນນີ້? ຮະ? ກະຕົນກະໂຕເຈົ້າຕອນນີ້ນະເປັນແນວໃດ? ໄຄແນ່ຢູ່? ກໍປົກກະຕິຢູ່. ມັນກໍເລີ່ມໄຄໄປແມ່ນບໍ່? ແມ່ນ ກໍແບບວ່າທຳມະດານີ້ແຫຼະ ຂອງເຮົາເຊົາລະຄືຄົນທຳມະດາ. ດຽວໄປໃສ່ວິຕາມິນໃຫ້ອີກເນາະ. ແມ່ນ. ຕອນແລງກ່ອນ. ມີແຕ່ວ່າເຮົາມາວານນີ້ມັນເມື່ອຍແຮງ ມັນອຶດນອນນຳລູກ ໄຂ້ພ້ອມຄືນນີ້ນະ 2 ໂມງຍ່າປຸກ ເອົາລູກກິນຢາແດ່ ສັກຢາໃຫ້ຫຼານພ້ອມ ຕອນນີ້ກໍໄດ້ ທັງຂີ້ທັງໄຂ້ລູກກໍໄດ້. ມັນເລີ່ມໄຄແລ້ວເດ? ໄຄແດ່ແລ້ວເດ ເອົາຢາໃຫ້ກິນສອງເທື່ອລະ ກິນບໍ່ໄດ້ຫາກວ່ານັ້ນ ກິນບໍ່ໄດ້ຫາກວ່ານັ້ນ ເອົາກິນຢາກໍໄດ້. ມາແລ້ວ ຈັ່ງໃດກໍເມືອບ້ານຈັກຄືນນະ? ສອງຄືນ. ສອງຄືນ ສາມມື້. ກໍປະມານນັ້ນເນາະພີ່ນ້ອງ ແຕ່ວ່າຕາມໄປຖາມມົດຖາມໝໍຢູ່ແຕ່ລະໝ່ອງຫັ້ນນະພີ່ນ້ອງ ຄືສາວນ້ຳເມືອບ້ານເນາະ ເມືອບ້ານກໍໄປຫາມົດຫາໝໍຫັ້ນແຫຼະພີ່ນ້ອງ ຄວາມເຊື່ອວ່າຊັ້ນຊະ. ເພາະວ່າເພິ່ນຖາມຫາ ເພິ່ນວ່າບໍ່ເຫັນເນາະ ເພິ່ນຖາມຫາໄປໃສ ໄປໃສລະ ບໍ່ເຫັນວ່າ ວ່າບໍ່ເຫັນຫັ້ນນະ ຍາມເຂົ້າພັນສົມພັນສາກໍບໍ່ເຫັນເມືອຈັກເທື່ອຈັ່ງຊີ້ນະ. ຄືວ່າຄົນຖາມດີຜີຖາມຮ້າຍ ຄືເພິ່ນວ່ານີ້ ກໍທຳມະດາຢູ່ຫັ້ນລະ ໃຜແນ່ ຟັງໄປເບິ່ງອີກຫັ້ນລະ. ຄັນດີ ຫາກຍັງບໍ່ທັນຈັກວ່າຊິດີເລີຍຫຼືບໍ່ດີ ຄົງກຳລັງໄດ້ມື້ໜຶ່ງສອງມື້. ດີຢູ່ດອກເນາະ ຫຼວງປູ່ເນາະ ດີເຊົາແລ້ວ. ໃນຝ່າຍຜູກແຂນນີ້ແກ່ອອກນຳໄດ໋ນີ້. ອັນນີ້ກໍແກະອອກນຳກັນນີ້ ພໍ່ແມ່ຜູກໃຫ້ແດ່ ຜູ້ເຖົ້າຜູ້ແກ່ໃນບ້ານ ນີ້ຂອງອາ ຈານໄດ໋ນີ້ ເຫັນບໍ່? ແມ່ນ ເສັ້ນນີ້ນະ ເຮົາຕ້ອງເກັບໄວ້ເດີ ຂອງອາຈານນີ້. ຂອງຂ້ອຍໃຫ້ຫຼາຍເດີ ນີ້ອາຈານໜຶ່ງເດີ ຂອງຂ້ອຍນະ ນີ້ໝໍໜຶ່ງ ອັນນີ້ໝໍອັນໃນບ້ານ ນີ້ໝໍໄປເປົ່າຕັ້ງຄ້າຍ ອັນນີ້ອາຈານຢູ່ເມືອງໂຂງ ອັນນີ້ຜູ້ເຖົ້າຜູ້ແກ່ ອັນນີ້ນະ ເສັ້ນລະອັນ ອັນລະເສັ້ນລະຄົນຂ້ອຍນະ ມີແຕ່ຝ່າຍຜູກແຂນພີ່ນ້ອງ. ຈັກຊິເຮັດແນວໃດລະພີ່ນ້ອງເນາະ ຕໍ່ໄປກໍມີແຕ່ວ່າລຸຍງານເຕັມທີ່ ເບົາລີກໍໄດ້ບາດນີ້ ຄັນສາວນ້ຳຢູ່ດີມີແຮງແລ້ວຫັ້ນນະ ລຸຍງານເຕັມທີ່. ຂ້ອຍແຮງຢາກຢູ່ດີມີແຮງມື້ໜ້າລະ ຕັ້ງອົກຕັ້ງໃຈເກັບເງິນເກັບຄຳ ເພາະວ່າພໍ່ສາວນ້ຳກໍເພິ່ນກໍເບິດເຫື່ອເບິດແຮງແລ້ວ ບໍ່ຮູ້ວ່າເພິ່ນຊິຢູ່ນຳຮອດມື້ໃດ ສາວນ້ຳມາເຫັນກໍອີ່ຕົນໄດ໋ ແມ່ນໄດ໋ວ່າແສງເພິ່ນນະ. ຄັນເພິ່ນລຽບຮ້ອຍ ຈັກຊິເອົາເງິນມາແຕ່ໃສເນາະ. ແມ່ນ ທຸກຢ່າງຢູ່ນຳເຮົາເບິດພີ່ນ້ອງ ຄືເມືອມື້ໜຶ່ງວ່າເມືອໂຊຢູ່ ແຕ່ເມື່ອເຫັນທາງນັ້ນກໍ ໂອ້ຍ ເພິ່ນກໍຖ້າກິນແຕ່ນຳເຮົາ ຄັນບໍ່ຊື້ຊີ້ນມາໃຫ້ກິນ ພັດວ່າຢາກ ບໍ່ໄດ້ກິນຈັກເທື່ອ ກໍຊື້ພີ່ນ້ອງ ເບິດລະເບິດ ສະນັ້ນແຄ່ເບິດກໍຫາໃໝ່ເງິນນະ. ຄັນຢູ່ດີມີແຮງ ແມ່ນ ຄັນຢູ່ດີມີແຮງ ຫ້າວຫັນປຶງປັງຫັ້ນນະ ກໍຫາໃໝ່ໄດ້ ກໍເລີຍມັນຫຼາຍອັນຫຼາຍແນວ ແບບວ່າມັນຖືກປີທີ່ເຮົາແບບ ເຮົາຊ່ວຍ ໂຊວ່າຊັ້ນຊະ ຫາກຄືຊິວ່າໂຊກໍຊິໂຊເບິດຄູ່ຄົນກະເດາະ ຖືກປີກໍໄດ້ ກໍເລີຍວ່າຈັກຈັ່ງໃດອີກແລ້ວ ຄັນຍັງບໍ່ດີບໍ່ເຊົາ ຫຼືວ່າຍັງຄື ຍັງບໍ່ໄຄອີກ ຍັງເປັນອີກ ກໍແມ່ນຊິໄດ້ເມືອບ້ານພຸ້ນແຫຼະພີ່ນ້ອງເອີຍ ເມືອປິ່ນເມືອປົວນຳເພິ່ນອີກ. ເມືອລີ້ບໍ່? ແມ່ນ ເມືອລີ້ເມືອປົວນຳທາງນັ້ນພຸ້ນແລ້ວ ຂອງເພິ່ນກະຖ້ວງກະທະ ເພິ່ນກະຖ້ວງຢູ່ຫັ້ນນະ ມາປິ່ນມາປົວທາງນີ້ກ່ອນ ຖ້າຍັງບໍ່ດີບໍ່ເຊົາ ຫຼືວ່າແນວໃດກໍແມ່ນເອົາສຸດວິທີທາງພີ່ນ້ອງ ສຸດຄວັນວ່າຊັ້ນຊະ ໝົດຄວັນແລ້ວ ຄັນວ່າເຮົາເປັນ ຄັນວ່າສາວນ້ຳນີ້ໄປຫາໝໍຊັ້ນຊະ ໝໍວ່າ ເອີ ເຈົ້ານີ້ເປັນໂລກຕັບແລ້ວ ແມ່ນຢາ ສາວນ້ຳບໍ່ໃຫ້ປົວບາດນີ້ ໃຫ້ຫາແຕ່ງົວກັບເງິນໄວ້ເຮັດນຳເທົ່ານັ້ນ ອັນນີ້ມັນບໍ່ແມ່ນວ່າໂລກທີ່ປົວບໍ່ໄດ້ຫັ້ນນະ ຄັນຕັບນີ້ມັນສຸດພຽງນັ້ນ ພີ່ນ້ອງ ບໍ່ຕ້ອງປົວແທ້ໆ ເພາະຢຸດສ່ຳນັ້ນ ໃນເມື່ອຖ້າແຕ່ມື້ເມືອເມືອງເກົ່າ ອັນນີ້ໄປເຊັກໄປກວດເບິດ ກໍວ່າຕັບໄຕໄສ້ພຸງອີ່ສັງກໍດີເບິດພີ່ນ້ອງ ນີ້ແຫຼະ ກໍເລີຍວ່າ ຄືຊິບໍ່ທັນເປັນຫຍັງດອກ ມັນ ລູກກໍຍັງບໍ່ໃຫຍ່ ແມ່ນ ລູກສາວນ້ຳກໍຍັງນ້ອຍ ແຕ່ອີ່ຕົນມືນຕາໝອງໆ ເມືອບ້ານສອງມື້ກໍຖາມຫາ ແມ່ກັບພໍ່ກໍໄຂ້ຊ້ຳ ລູກກໍໄດ້ ມາລູກກໍຕ້ອນຮັບດ້ວຍຄວາມໄຂ້ກັບຂີ້ເຫຍ ກໍເລີຍແຮງອຸກຕື່ມ ສາວນ້ຳເປັນຄົນຄິດຫຼາຍ ຄິດຫຼາຍ ແລ້ວກໍຢາກເປັນໂລກປະສາດແດ່ບາດນີ້ພີ່ນ້ອງ ຈິດໃຈບໍ່ສະຫງົບແລ້ວ ມັນກໍປ່ວຍໄປເລື້ອຍເດ້. ຢູ່ໃນລົດນະ ຢ້ານບໍ່ດີບໍ່? ຄິດນຳລົດນຳລາງ ຄິດຫຼາຍອັນ ລາງເທື່ອຄິດໄປກໍ ໂອ້ຍ ໄປຖາມໝໍ ສີ່ຫ້າໝໍ ກໍວ່າຄັນບໍ່ເຮັດກໍແມ່ນບໍ່ດີແຫຼະ ມີແຕ່ວ່າຊິໜັກມື້ໜ້າ ເຮົາວ່າ ກໍຄືວ່າເຮັດຢູ່ ສາວນ້ຳກໍຄິດໄປຫັ້ນນະ ບັດກໍມາຄິດອີກ ພໍ່ໂຕເອງໄປຄອຍເຫັນກໍເໝິດເຫື່ອເບິດແຮງ ວ່າຕູດໄປ ບິດທ້ອງຍ່ຽວກໍນັ່ງຍ່ຽວ ນອນຍ່ຽວ ອາຍນ້ອງຜູ້ຄົນກໍບໍ່ມີໃຜກຸ້ມໂຕເອງພີ່ນ້ອງ ເຫຼືອແຕ່ສາວນ້ຳຜູ້ດຽວກໍພັດໂຊຊ້ຳຫັ້ນນະພີ່ນ້ອງ ມີສາວນ້ຳນະເປັນຫຼັກໄມ້ແກ່ນໂກໂລຢູ່ ພັດຊິຫັກແລ້ວນະ ເລີ່ມບັກແລ້ວຫັ້ນນະພີ່ນ້ອງ. ເຮັດໃຫ້ຂ້ອຍຕິບັດນີ້. ແມ່ນ ສາວນ້ຳກໍຄືແຫຼະ ອັນນັ້ນແນ່ ຂີ່ລົດມາກໍນ້ຳຕາໄຫຼສາໆອອກ ຄຶດ ເຈົ້າໄຫ້ບໍ່? ເຈົ້ານັ້ນກວດນະ. ເອີ ໄຫ້ແດ່ ມັນໄຫ້ແດ່ ມັນຄຶດຫຼາຍຫັ້ນນະ. ເອົາ ມັນຄຶດຫຼາຍຫັ້ນນະ ບໍ່ຈັກແນວເຮັດ ມັນມາລຸມາລວຍຫຼາຍຫັ້ນນະ. ຂ້ອຍບໍ່ໄຫ້ ແຕ່ວ່າຂ້ອຍເສົ້າໄດ໋ ແບບວ່າຕອນຂາເມືອນະ ໂອ້ ຊີວິດເນາະ ພໍ່ກໍບໍ່ຍັງແລ້ວ ເມືອພາເມຍເມືອປົວ ເມືອປົວກະ ແບບບໍ່ມີຈຸດໝາຍ ເມຍພັດຢາກນອນ ນອນລະງ່ອງຢູ່ຜູ້ດຽວ ຂັບລົດຜູ້ດຽວ. ແຕ່ເທື່ອເມືອບ້ານນີ້ວ່າຂ້ອຍປາກນຳເຈົ້າຢູ່ເບິດມື້ເນາະ ອັນນີ້ນອນ ມີແຕ່ນອນ. ເອົາແລ້ວບາດນີ້ ຕາຍກະຖິ້ມແລ້ວບາດນີ້ ວ່າຄິດໃນໃຈ ມັນເກີດມັນເປັນລະ ຊີວິດເຮົາເກີດມາມັນຊ່ຳນີ້. ແຕ່ວ່າກໍຍັງດີທີ່ເຮົາໄດ້ຊື້ລົດຄັນໃໝ່ ພີ່ນ້ອງເນາະ. ແມ່ນ ຄັນວ່າລົດເກັງຄັນເກົ່າພີ່ນ້ອງ ຕ້ອງໄດ້ຂີ່ໂດຍສານເມືອ ທາງນະ ມັນໄປບໍ່ໄດ້ເລີຍພີ່ນ້ອງ ມັນໂຕນລົງສ່ຳໜອງລ້ຽງປາ ມັນລົດພັດລົດຕ່ຳ ຂະໜາດວ່າລົດສູງນະເນາະ ໂຕນບໍ່ໄດ້ ບຶມ ບຶມ ແລ້ວຍັງພໍແຕ່ຄານເມືອຮອດ. ຄັນວ່າແມ່ນບໍ່ຊື້ລົດຄັນໃໝ່ນີ້ ໂອ້ຍ ແຍ່ເຕີບຢູ່ພີ່ນ້ອງເອີຍ ກໍມັນຊິອຸກແຮງນະ ມັນຊື້ລົດມາບໍ່ທັນໄດ້ຮອດທິດຊ້ຳ ເງິນມີເທົ່າໃດຫອບໄປໂປະໃສ່ລົດເບິດພີ່ນ້ອງ. ຄິດວ່າຊື້ລົດມາແລ້ວຊິຫາເງິນຫາຄຳ ສົງການ ຫຼື ປີໃໝ່ນະຊິເມືອ ຊັ້ນນະ ຄິດວ່າຊິເອົາລົດຄັນນີ້ເມືອຢາມພໍ່ຢາມແມ່ ຊິພາເພິ່ນນະເມືອທ່ຽວນະ ຄິດວ່າຊິເກັບເງິນອີກ. ພໍຊື້ລົດມາໄດ້ປະມານ 3-4 ມື້ ພັດວ່າໂຊພີ່ນ້ອງ ເງິນຄັນມັນປົ່ງຂຶ້ນມາຄືໜໍ່ກ້າ ກໍໃຄຕິ ຫານຳກໍຈົນມັນກໍເບິດຕິບາດນີ້. ໜໍ່ກ້າ ບັດໜໍ່ກ້າມີງົວເປັນຝູງ. ແມ່ນ ມັນເບິດຕິ ຊື້ລົດມາບໍ່ທັນໄດ້ 3-4 ມື້ ກໍເບິດບາດນີ້ ກໍຢືມຍ່າຢືມຫາຢືມຫາມແລ້ວ ຈັກເພິ່ນຊິຕີເອົາຍາມໃດກໍແລ້ວແຕ່ເພິ່ນແລ້ວ ມັນໂຊເຮີ້ຍ ມັນຍັງໂຊເດ້ ກໍເລີຍ ບ່າວບອດກໍມາພໍດີພີ່ນ້ອງ. ຫາກໍຄຸຍວຽກແລ້ວ ໄປກິນເຂົ້າແລ້ວ. ບ່າວບອດຫາກໍຄຸຍວຽກແລ້ວ ບໍ່ແລ້ວແຕ່ເຫິງ. ຄຸຍວຽກແລ້ວ. ເອົ້າ ສະບາຍດີ. ມາແຕ່ໄປໃສລະ ໄປຖ່າຍຄລິບບໍ່? ກິນເຂົ້າ ຖ່າຍຄລິບນຳແຂກນີ້ ຖ່າຍຄລິບນຳ. ເຫັນບໍ່ກັບບ່າວຈ້ອຍນະ? ອໍ ເມືອເບິດແລ້ວໃດ໋. ແມ່ນ. ສຳພາດອາບນ້ຳເລື່ອງຜີ. ສຳພາດແລ້ວບໍ່ໄດ້ນະ. ດີແລ້ວ ບັດນີ້ເພິ່ນຢາກເຮັດເຮົາແລ້ວເນາະ. ແມ່ນ. ເພິ່ນກໍປ່ອຍວາງແລ້ວ. ຈັກຜູ້ໃດເປັນເພິ່ນ ເລື່ອງສ້າງກໍໄດ້. ທີ່ເຕີນີ້ລະພີ່ນ້ອງເອີຍ ເບົາລິດຊິໄດ້ຈົບຄລິບໄດ໋ບາດນີ້. ເບິ່ງ ຂ້ອຍຈະພາຈົບ. ໃສລະ? ຂ້ອຍມີແນວຊິເລົ່າ. ເລື່ອງໃດລະ? ໂຄງການໃຫ້ເຮົາດຽວນີ້ນະ. ຊິເຮັດໄກ່ບໍ່? ຊິເຮັດຄອກໄກ່. ດຽວຂ້ອຍຊິມີຢູ່ບ່ອນໄປຊື້ໄກ່. ຢູ່ໃສນະ? ມີ ເຫັນຄອກແລ້ວ ຂ້ອຍຊິໄປຊື້. ຕໍ່ໄປມັນກໍບໍ່ໄດ້ຊື້ໄຂ່ມາຂາຍເດ້ ມັນໄດ້ເກັບຖອດໂລດ. ເອີ ມີທາງອັນ ຂ້ອຍມີ ຂ້ອຍມີ ຂ້ອຍເຄີຍໄປຊື້. ປ້າໃຈດີ ເພິ່ນຢູ່ທາງເຢຍລະມັນພຸ້ນແຫຼະ ຈັ່ງວ່າ. ເພິ່ນຄືແນວໃດ ເພິ່ນຢາກໃຫ້ເຮົາລ້ຽງໄກ່ນະ? ມັນຈັ່ງແບບວ່າ ມັນຈັ່ງໄດ້ໜ້າທີ່ການງານເດ້ ຜູ້ຢູ່ເຮືອນກະເກັບໄຂ່. ເວົ້າງ່າຍໆ ຖ້າເພິ່ນບໍ່ຢາກໃຫ້ຢູ່ຊື່ໆ. ແມ່ນ. ເຮົາກໍຕ້ອງຊື້ຕາໜ່າງໂຕມັນສູງນັ້ນມາ ອ້ອມໆ ຈັກສອງກໍ ເອົາຜູ້ລະກໍເນາະ. ແລ້ວກະ ຊິເອົາຜູ້ລະກໍ ຍັງຊິເອົາໃຫຍ່ປານນັ້ນ. ເອົາກໍຜູ້ລະກໍແຫຼະ. ເຮັດໃຜເຮັດມັນຕິ. ເອີ ກໍຂອງໃຜຂອງມັນແລ້ວ ເວົ້າແນວມັນ. ມັນເທົ່າໃດ 20 ປາຍແມັດ ຜູ້ໃດຊິເອົາປານນັ້ນ. ກໍຜູ້ລະກໍແລ້ວເວົ້າ. ຜູ້ລະກໍໄປໃດ? ກໍຜູ້ລະກໍຫັ້ນແຫຼະ. ເອົາອັນໂຕຂຽວຫັ້ນພ້ອມນະ ເພື່ອມາອັນເຮັດມຸງໄວ້ເລີຍ. ເອີ ຂຽວໄປໄດ້ ແລ້ວຈັ່ງວາງແຜນກັນເນາະ. ເອີ ເພາະວ່າເປັນທາງປ້າແຫວນ. ໂດຍ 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 ລາວເຄີຍໃຫ້ເງິນບ່າວລີ 5,000 ບາດ ພີ່ນ້ອງເນາະ ຕອນນັ້ນນະ. ແມ່ນ ແມ່ນ. ປ້າແຫວນ ແມ່ນ ປ້າແຫວນ ພີ່ນ້ອງເນາະ ເພິ່ນຢູ່ຕ່າງປະເທດ. ເພິ່ນໃຈດີໄດ໋ ເພິ່ນກໍໃຫ້ກຳລັງໃຈໃຫ້ເຮົາເດ້ ເຮົາເຈີເລື່ອງ. ສາວນ້ຳຊິລ້ຽງໄກ່ຢູ່ບໍ່? ລ້ຽງຫັ້ນແຫຼະ ລຸງລະແຮ່ງມັກ. ລຸງແຮ່ງມັກ ບໍ່ແລ້ວ ມັນຈະກ່ຽວກັບລຸງເພິ່ນເນາະ. ເພາະເພິ່ນມັກລ້ຽງຫັ້ນນະ. ລ້ຽງໃນຫຼັງບ້ານ. ຄັນແບບວ່າ ເຮົາກໍຂັງໄວ້ເລີຍ ໃຫ້ມັນໄຂ່ໃນຫັ້ນ ເກືອໃນຫັ້ນລະ. ໃຜຊິປ່ອຍໄກ່ພັນເນາະ. ຂັງໄວ້ໃນລົດຫັ້ນນະເລີຍ. ຂ້ອຍເຄີຍຊື້ໃຫ້ລຸງວັນໄຊຢູ່ຕະກີ້. ເຮັດຄອນຢູ່ບໍ່ນີ້? ເຮັດຄອນ ກໍເຮັດຄອນນະ ເຮັດຮັງໄວ້ຫັ້ນແຫຼະ ບໍ່ ກໍມຸງພ້ອມແລ້ວ ຫາແນວ ໂຕໜຶ່ງນີ້ ຮະ ມັນໄຂ່ໄປທົ່ວເດ້. ໂຕໜຶ່ງນີ້ປະມານ 200 ບໍ່? ປະມານນີ້ແຫຼະເນາະ. ປະມານຈັກແລ້ວ ມັນຈະກວ່າ ມັນບໍ່ຈັກເລີຍ. ໄກ່ໄຂ່ໃຫ້ຕິ. ເອີ ຖ້າເບິ່ງເນາະ. ຂະໜາດໄກ່ບໍ່ໄຂ່ມັນຍັງແພງເນາະ. ຍັງໂລລະ 60 ລະ. ເອີ ໂລໜຶ່ງຫັ້ນເດ້. ໄກ່ ໂຕໜຶ່ງມັນບໍ່ໄດ້ນັບໄດ້ໂລໜຶ່ງນະ ເນາະພວກ. ເອີ ໂຕດ້ວຍ ຕ້ອງ 2 ໂລກະ 200 ກັນໂລລະ 100 ກໍໄດ້. ເງິນມາຮອດມືແລ້ວ. ເງິນອ້າງ FC ກະ ດຽວປ້າບອດໄດ້ເງິນມາອ້າງ FC ແລ້ວ. ເຮັດຄອກໄກ່ອັນນີ້ ນີ້ ນີ້ເດ້ພີ່ນ້ອງເນາະ. ໄວ້ຊື້ຕາໜ່າງ ຊື້ຕາໜ່າງ ແລ້ວກໍຊື້ໄກ່ ຊື້ອາຫານໄກ່ ຫົວອາຫານໄກ່ຫັ້ນລະ ປັນກັນຜູ້ລະເຄິ່ງໃນນີ້ນະ. ໂອເຄພີ່ນ້ອງ ແລ້ວເຮົາຈັ່ງຊິເຮັດຄລິບຂອບບຸນຂອບຄຸນທາງປ້າແຫວນອີກເທື່ອໜຶ່ງ. ຄລິບນີ້ບ່າວບອດມາແຈ້ງຂ່າວດີບ່າວລິ ເພິ່ນໃຫ້ລ້ຽງໄກ່ ໄດ້ຍິນປ້າແຫວນລາວເລົ່າສູ່ບ່າວລິຟັງຢູ່ ເພິ່ນວ່າ ຝາກເງິນເມືອໃຫ້ລ້ຽງໄກ່ ເພິ່ນວ່ານະ. ໂອເຄ ບັດນີ້ຂ້ອຍຊິໄດ້ຈົບຄລິບແລ້ວ ບັດນີ້ມັນເຫິງແລ້ວເດ້ນີ້. ແມ່ນໆ ສະບາຍດີ ສະບາຍດີ ສາວນ້ຳ ສະບາຍດີ.